After game, please. First about review the game. 아, 리뷰. 첫 번째 게임 어떠셨는지 물어볼게요. 비가 오면서 그라운드 상태도 안 좋고 했는데 선수들이 최선을 다해서 정말 고맙고, 정상적인 그라운드 컨디션이 안 되다 보니까 플레이 자체도 안 나오고 솔직히 양 팀 다 어려운 경기, 정말 힘든 경기를 했다고 생각합니다. So it was really hard to play and not easy to play in the hard ground with heavy raining. So we were struggling from the playing and something like that during the match. So yeah, he want to say the thanks for player working hard. Yeah. So, do you have the plan for the next game? 다음 경기 어떻게 준비하실 건지. 아무래도 이제 3주간의 브레이크 타임이 있기 때문에 이 브레이크 타임을 이용해서 저희 선수들의 체력적인 부분, 그다음에 조직적인 부분, 아무래도 현재 1위 팀인 어디 팀이지? 영 엘리펀트랑 경기하기 때문에 거기에 대비해서 또 저희가 준비하도록 하겠습니다. So we have 3 weeks of break time for the FIFA days. So we will prepare well organized team. We will prepare the tactic and the physical. So yeah, Young Elephant, which is number one on the table now. So we have to prepare well. Yeah. So just last thing, just invite the fan club also for cheering. 아무래도 이렇게 비도 많이 오고 이렇게 어려운 경기를 하는 도중에 우리 또 참파삭 축구팀의 우리 서포터즈들 응원해 주신 여러분들 너무 감사드리고 먼 곳까지 오셔가지고 승리를 좀 안겨드렸으면 더 좋았을 텐데 선수들은 오늘 그라운드 상황도 안 좋고 날씨 상황도 안 좋은 상황에서 최선을 다했습니다. 항상 응원과 격려의 박수 부탁드리겠습니다. Even though it was a heavy rain and a long distance, the thanks for the fan coming here to Salawan United Stadium, and yeah, always thanks for the cheering us, our team. So yeah, again, thanks to them. Yeah, again. Okay, thank you. Okay, thank you. Bye. ສະບາຍດີເນາະ ຂ້າພະເຈົ້າຊື່ທ້າວພູຫຼວງ ວິລະວົງ ມາຈາກສະໂມສອນຈຳປາສັກອາເວເນຍ. ເກມມື້ນີ້ເປັນແນວໃດພູຫຼວງ? ເກມມື້ນີ້ກະຮູ້ສຶກວ່າຍາກເນາະ ສະພາບອາກາດ ແລະກະເດີ່ນເຮັດໃຫ້ນັກກິລາທັງສອງທີມເຕະແລະບໍ່ມີປະສິດທິພາບ ສະແດງສັກກະຍະພາບອອກມາບໍ່ໄດ້ທັງສອງທີມ ແລະກະເຮັດໃຫ້ເກມບໍ່ມ່ວນ ແລະກະເຮັດໃຫ້ແຟນບານບໍ່ພູມໃຈໃນການແຂ່ງຂັນແຕ່ລະຂອງສອງທີມແຟນບານ. ກະນັດຕໍ່ໄປນີ້ເຮົາຊິປັບປຸງຫຍັງບໍ່? ນັດຕໍ່ໄປຈະພົບກັບຊ້າງນ້ອຍເນາະ ເຕະຢູ່ໃນບ້ານເນາະ ຕ້ອງປັບປຸງໜຶ່ງເພື່ອພະລະກຳລັງ ແລະເລື່ອງການສື່ສານ ການເຂົ້າໃຈເກມຂອງໂຄ້ດ ແທັກຕິກໂຄ້ດໃຫ້ດີກວ່າເກົ່າເນາະ. ກະໃຫ້ພູຫຼວງຂອບໃຈແຟນບານ ສະປອນເຊີເນາະ ຂອງທີມ. ສຸດທ້າຍນີ້ກໍຢາກຂອບໃຈແຟນບານທີ່ນຳມາເຊຍຈຳປາສັກຢູ່ທີ່ສະໜາມສາລະວັນເນາະ ຢູ່ນາໂຄກເນາະ ຂອບໃຈຫຼາຍ ແລະແມັດຕໍ່ໄປຢາກໃຫ້ແຟນບານຈຳປາສັກເຂົ້າໄປຊົມໄປເຊຍຢູ່ສະໂມສອນ ຢູ່ສະໜາມກິລາຫຼັກ 2 ແຂວງຈຳປາສັກ ຈະພົບກັບຊ້າງນ້ອຍໃຫ້ຫຼາຍກວ່າເກົ່າເນາະ ແລະເຮັດໃຫ້ບານລາວມ່ວນ ແລະມີສີສັນໃນການແຂ່ງຂັນແຕ່ລະແມັດເນາະ. ຂໍຂອບໃຈ. ສົມເຊີຍ ຂອບໃຈ. ສະບາຍດີ ຂ້າພະເຈົ້າຊື່ຄຳປານ ເປັນນັກເຕະຂອງສາລະວັນຢູໄນເຕັດເນາະ. ເກມມື້ນີ້ເປັນໄງເນາະ? ເກມໂດຍລວມກະຖືວ່າດີ ມັນກະບໍ່ໄດ້ຕາມແຜນ ເພາະວ່າໂດຍສະພາບສະໜາມທີ່ແບບຝົນຕົກຢ່າງໜັກພາຍໃນອາທິດນີ້ ເລີຍວ່າເຮັດໃຫ້ເກມມັນກະແບບອຶດອັດແດ່ ໂດຍ ແຕ່ໂດຍລວມກະຖືວ່າອ້າຍນ້ອງເຮັດໄດ້ເຕັມທີ່. ຖືວ່າເຮົາຈະປັບປຸງຫຍັງສຳລັບນັດຕໍ່ໄປ? ໂດຍແນ່ນອນ ນັດຕໍ່ໄປເຮົາຈະເຈີກັບເອສະລາເນາະ ກໍຖືວ່າເປັນທີມໃຫຍ່ຢູ່ລາວເນາະ ເຮົາກໍຕ້ອງຕຽມຄວາມພ້ອມທຸກຢ່າງ ບໍ່ວ່າຈະເປັນແທັກຕິກ ເຮົາຕ້ອງໄດ້ສຶກສາທີມເພິ່ນ. ໂດຍ ໃຫ້ນ້ອງຝາກເຖິງແຟນບານສະປອນເຊີເນາະ ຂອບໃຈ. ໂດຍກໍຢາກຝາກແຟນບານແຂວງສາລະວັນເຮົາເນາະ ຢາກໃຫ້ມາຊົມມາເຊຍເຮົາຫຼາຍໆ ຄັນເຮົາເຕະຢູ່ແຂວງ ຄັນຢູ່ນະຄອນຫຼວງ ຄັນເພິ່ນວ່າ ຄັນໄປບໍ່ໄດ້ກໍຢາກໃຫ້ເບິ່ງໃນຖ່າຍທອດສົດທາງສະຫະພັນນີ້ແຫຼະ ແລ້ວກະຂອບໃຈສະປອນເຊີຫຼັກຂອງເຮົາເນາະ ທີ່ແບບສະໜັບສະໜູນເຮົາໃນການແຂ່ງຂັນໃນຄັ້ງນີ້. ຂອບໃຈ. ຂອບໃຈເນາະ. ໂດຍ. ກະສະບາຍດີ ຂ້າພະເຈົ້າໂຄ້ດກິດທະໄຊ ວົງສິມເນາະ ມື້ນີ້. ອາຈານ ມື້ນີ້ເກມເປັນແນວໃດສຳລັບເກມນີ້? ສຳລັບເກມມື້ນີ້ກະ ໂອ້ ຄ່ອນຂ້າງສະພາບສະໜາມ ແລ້ວກະມັນກະ ໂທດຫຍັງບໍ່ໄດ້ ເພາະວ່າຝົນຟ້າອາກາດນະ ເຮັດໃຫ້ສະພາບສະໜາມຫຼິ້ນລຳບາກ ແລ້ວກະເຮັດໃຫ້ເກມເຮົາຕ້ອງປັບຮູບແບບໃນການຫຼິ້ນເນາະ ເພາະວ່າມັນຕ້ອງເປັນໄປຕາມສະຖານະການ ກະເຮັດໃຫ້ທີມເຮົາບໍ່ໄດ້ເຮັດໄດ້ບໍ່ເຕັມສັກກະຍະພາບປານໃດໃນມື້ນີ້. ໃຫ້ອາຈານເວົ້າເຖິງແຜນການໃນນັດຕໍ່ໄປ. ກະໃນນັດຕໍ່ໄປນີ້ກະ ເຮົາກະຕ້ອງເຮັດງານໜັກ ເພື່ອເອົາ 3 ແຕ້ມແລກໃຫ້ໄດ້ ເພາະວ່າແມັດຫຼັງຈາກນີ້ໄປເຮົາຊິເປັນເກມນອກບ້ານລະ ເພາະນັ້ນເຮົາຕ້ອງເນັ້ນໃນການທຳງານໃຫ້ໜັກກວ່າເກົ່າ. ຂອບໃຈແຟນບານທີ່ໃຫ້ກຳລັງໃຈມື້ນີ້. ກະຝາກຂອບຄຸນແຟນບານນະ ທີ່ຍັງເຂົ້າມາໃຫ້ກຳລັງໃຈຫຼາຍ ແມ້ກະທັ່ງສະພາບອາກາດທີ່ບໍ່ເອື້ອອຳນວຍ ແຕ່ວ່າກະເຮັດໃຫ້ຜູ້ຫຼິ້ນຄົນທີ 11 11 ຜູ້ຫຼິ້ນເຮົາລົງໄປເຮັດໜ້າທີ່ ຖືວ່າຊ່ອຍໄດ້ຫຼາຍສຳລັບກອງເຊຍ ຖືວ່າເປັນຜູ້ຫຼິ້ນຄົນທີ 12 ຂອງເຮົາ ແລ້ວກະເປັນຈຸດເດັ່ນຂອງເມືອງສາລະວັນເຮົາ ແຂວງສາລະວັນເຮົາ ທີ່ມີກອງເຊຍທີ່ໜຽວແໜ້ນ ແລ້ວກະໃຫ້ກຳລັງໃຈພວກເຮົາຕະຫຼອດ ແລ້ວກະທີ່ສຳຄັນເປັນກອງເຊຍທີ່ມີຄຸນນະພາບໃນການເຊຍ ກະຂອບຄຸນຫຼາຍໆ ຂອບຄຸນຫຼາຍໆ ທີ່ຍັງບໍ່ສາມາດເກັບ 3 ແຕ້ມໃຫ້ໄດ້ ຫວັງວ່າຈະຕິດຕາມເຊຍພວກເຮົາຕໍ່ໄປ ໂຄ້ດສັນຍາຊິເຮັດ 3 ແຕ້ມມາຝາກໃຫ້ໄດ້.